ຕອນເຊົ້າ ພົບກັບຍຸງຄືເກົ່າ. ພໍດີມື້ນີ້ຊິເດີນທາງໄປປາກເຊ ກຽມວຽກກຽມງານ ເຮົາຊິຮັບງານ MC ຢູ່ສົງຄາມປາກເຊ ວັນທີ 10 ຫາວັນທີ 14 ແຕ່ວ່າມື້ນີ້ເປັນມື້ວັນທີ 9 ທີ່ອັດຄລິບຢູ່ຕອນນີ້ ກະຊິເດີນທາງໄປປາກເຊມື້ນີ້ແຫຼະຕອນເຊົ້າ. ຕອນນີ້ຖ້າລົດມາຮັບຢູ່. ຕອນນີ້ເປັນເວລາ 6 ໂມງແລ້ວ ຖ້າລົດມາຮັບ. ໃນລະຫວ່າງທີ່ຍຸງລໍຖ້າລົດມາກໍປະມານເກືອບ 1 ຊົ່ວໂມງ ເນື່ອງຈາກວ່າໄປຮັບຫຼາຍຄົນແດ່ ຍຸງເປັນຄົນສຸດທ້າຍ ກໍເລີຍຊ້າໜ້ອຍໜຶ່ງ. ກະເຈັບທ້ອງ ເກີດເຫດການ ເອີ້ນວ່າໂຕນີ້ຫ້າມມັນບໍ່ໄດ້ແລ້ວ ກໍເລີຍມາແວ່ເຂົ້າຫ້ອງນ້ຳກ່ອນ. ຕອນນີ້ລົດມາຮັບລະ ໄປ ເຮົາຂີ່ອອກໄປ ເຈີກັນປາກເຊ. ເຮີ້ຍ ຫຼັງຈາກທີ່ເດີນທາງມາແຕ່ນະຄອນຫຼວງວຽງຈັນ ແລ້ວກະຕອນນີ້ຮອດເຊໂນລະ ຮອດແຍກເຊໂນ ແວ່ກິນເຂົ້າກ່ອນ ຫິວເຂົ້າແຮງ. ໃຊ້ເວລາເດີນທາງມາແຕ່ວຽງຈົນຮອດເຊໂນກະ 6 ຊົ່ວໂມງປາຍ ຖືວ່າຂັບລົດໄວເຕີບຢູ່. ຊິໄປປາກເຊຕໍ່ຫຼັງຈາກກິນເຂົ້າແລ້ວ. ຕອນນີ້ຢູ່ຄິວລົດທ່າແຂກ ທ່າແຂກ ເອີຍ ບໍ່ແມ່ນ ກູຢູ່ສະຫວັນ ມັນໄປທ່າແຂກ. What? What the fuck? ຄິວລົດໂຕເພິ່ນເຮັດໃໝ່ ເປັນຄິວລົດເຊໂນ ແລ້ວກະທາງດ້ານຫຼັງ ຮ້ານເຈລິນ. ດຽວຊິໄປກິນປີ້ງໄກ່ເຊໂນກັນ. ເຄີຍກິນບໍ່ ປີ້ງໄກ່ເຊໂນ? ດຽວນຳຍຸງມາ ດຽວຍຸງຊິພາໃຫ້ເບິ່ງປີ້ງໄກ່ເຊໂນວ່າຊິເປັນແນວໃດ. ໂອເຄ ຕອນນີ້ເຮົາຮອດຮ້ານລະ ຍຸງຮອດຮ້ານປີ້ງໄກ່ນາງຫຼິງ ຢູ່ແຍກເຊໂນເລີຍ. ຢູ່ແຍກເຊໂນ. ໂຕນີ້ກໍຈະເປັນຄິວລົດ ໂຕເພິ່ນເຮັດໃໝ່ ຫາກເຮັດແລ້ວເດ້ນີ້ ຄິວລົດໂຕນີ້. ດຽວວັນນີ້ຊິເຂົ້າໄປໃນຮ້ານ ເບິ່ງວ່າຊິມີຫຍັງກິນເດ້. ດຽວໄປເບິ່ງກັນວ່າເຮັດເປັນໄກ່ເຊໂນ ໂຕໃຫຍ່ເຕີບເດ້. ເກັ່ງແຕ່ລະຄົນ ໂຕໂຄດໃຫຍ່ເລີຍ. ເພິ່ນກໍຈະປີ້ງຜັກໄວ້ແບບນີ້ແຫຼະ. ໄກ່ແລ້ວກໍຈະມີປາ ແລ້ວກໍມີກົບພ້ອມນີ້ ອົບ ແລ້ວກໍຈະເປັນພວກແຈ່ວທົ່ວໄປ. ອັນນີ້ໂຕເທົ່າໃດ? ໂຕໜຶ່ງ 50 ຫຼຸດໄດ້ 45. ເຂົ້າໜຽວ ປີ້ງໄກ່ ຕຳບັກຫຸ່ງ. ໂອເຄ ໄປ ດຽວເຮົາໄປກິນເຂົ້າກັນ. ໂອເຄ ຕອນນີ້ກິນເຂົ້າແລ້ວເບິດລະ ອີ່ມເບິດລະ ກະຊິໄປປາກເຊຕໍ່. ໃຊ້ເວລາປະມານ 3 ຊົ່ວໂມງ ຮອດພຸ້ນກະຊິປະມານ 7 ຫຼື 8 ໂມງນີ້ແຫຼະ. ດຽວເຮົາໄປເຈີກັນຢູ່ປາກເຊ. ໂອເຄ ເດີນທາງມາຮອດປາກເຊເປັນທີ່ຮຽບຮ້ອຍແລ້ວ. ຖືວ່າໃຊ້ເວລາຢູ່ ເກືອບ 10 ຊົ່ວໂມງ ກະປົກກະຕິ ປົກກະຕິກະບໍ່ໄດ້ຊ້າ ແລະ ບໍ່ໄດ້ໄວປານໃດ ກະຄ່ອຍໆໄປຄ່ອຍມາ ເພາະວ່າເຮົາເນັ້ນຄວາມປອດໄພຫຼາຍກວ່າ. ມື້ອື່ນພຸ້ນເຮົາຈຶ່ງໄດ້ເລີ່ມວຽກ. ກະ EP ນີ້ກະເປັນ EP ທີ່ເຮົາວີລັອກເລື່ອງຂອງການເດີນທາງຫຼາຍກວ່າ ກະບໍ່ໄດ້ມີຫຍັງຫຼາຍ. ກະເອົາເປັນວ່າ EP ຕໍ່ໄປ ຍົງຊິພາໄປເລາະແນວຢູ່ແນວກິນເບິ່ງວ່າມີຫຍັງໜ້າສົນໃຈແດ່ ແລະ ກະຊິພາໄປເບິ່ງບັນຍາກາດພາຍໃນຕົວເມືອງຂອງປາກເຊນີ້ ແລະ ກະບຸນຊ່ວງເຮືອເນາະ. ແຕ່ວ່າຕອນນີ້ກະຊິໄດ້ໄປກັນພຽງເທົ່ານີ້. ຢ່າລືມກົດຕິດຕາມ ກົດ Subscribe ໃຫ້ແດ່. ສຳລັບມື້ນີ້ໄປອາບນ້ຳກ່ອນແລ້ວ. ບາຍບາຍ.